ຕົວຢ່າງເປັນມືໃໝ່ຊີ້ ເຮົາກໍສາມາດເທຣດ ຫຼືວ່າຝຶກເທຣດໃນບັນຊີທົດລອງໄດ້. ແລ້ວກໍຄລິບນີ້ພອນກໍຊິມາຕົວຢ່າງວິທີການນຳບັນຊີທົດລອງໄປຜູກໃນແອັບ MT5. ດຽວມາເບິ່ງກັນ. ແລ້ວກໍເຮົາກໍສາມາດໃຊ້ເທຣດຜ່ານແອັບ ມັນກໍຊິມີ ຄືໂບຣກ QVB ນີ້ນະ ມັນກໍຊິມີແອັບໃນໂຕ ກໍສາມາດດາວໂຫຼດໃຊ້ຜ່ານແອັບໄດ້ເລີຍ. ຕົວຢ່າງເຮົາບໍ່ຖະໜັດເທຣດໃນແອັບຊີ້ ຫຼືວ່າບໍ່ຖະໜັດເທຣດໃນບຣາວເຊີຊີ້ ກໍສາມາດໃຊ້ MT5 ໄດ້ໃນການເທຣດ. ໃຊ້ໄດ້ທັງສອງເລີຍ ໃຊ້ແອັບມັນໄດ້ ແລ້ວກໍໃຊ້ແອັບ MT5 ໄດ້. ແລ້ວກໍຄລິບນີ້ກໍຊິຕົວຢ່າງການຜູກບັນຊີເທຣດເຂົ້າກັບແອັບ MT5 ອັນນີ້ບັນຊີເດໂມນະ. ມາເບິ່ງກັນ. ເຊິ່ງຫຼັງຈາກທີ່ວ່າເຮົາສະໝັກນີ້ນະ ອັນນີ້ຊິຕົວຢ່າງລັອກອິນເຂົ້າຜ່ານບຣາວເຊີ ແລ້ວກໍເຮົາກໍສາມາດລັອກອິນຜ່ານແອັບໄດ້ ກໍກອກຂໍ້ມູນເຮົາປົກກະຕິເລີຍ ແລ້ວກໍລັອກອິນປົກກະຕິ. ຫຼັງຈາກທີ່ວ່າເຮົາລັອກອິນປຶບນີ້ນະ ເຮົາກໍສາມາດເຂົ້າໄປເບິ່ງຂໍ້ມູນທີ່ວ່າເຮົາຊິເອົາໄປຜູກໄດ້ ຄືຕົວນີ້ເລີຍ. ເຂົ້າປຶບ ເຂົ້າກະດິ່ງແຈ້ງເຕືອນເລີຍນະ. ເຂົ້າໄປປຶບ ມັນກໍຊິໂຊຂໍ້ມູນ MT5 MT4 ໃຫ້ເຮົາ. ອັນນີ້ເປັນບັນຊີເດໂມ ແລ້ວກໍເຮົາກໍສາມາດເຂົ້າໄປເບິ່ງອີເມວໄດ້ ທາງອີເມວໄດ້ ມັນກໍຊິສົ່ງແຈ້ງທາງອີເມວນຳ. ຢ່າງເຊັ່ນ ມັນກໍຊິເປັນຕົວນີ້ນະ ສາມາດເອົາຢູ່ຟັງຊັນແຈ້ງເຕືອນຢູ່ໜ້າບຣາວເຊີໄດ້ ຫຼືວ່າໜ້າ QVB ໄດ້ ຫຼືວ່າເອົາຢູ່ Gmail ນີ້ກໍໄດ້. ດຽວສ່ວນຕົວຊິເອົາຢູ່ Gmail ຊະ. ຈາກນັ້ນມັນກໍໂຊບາລານຂອງເຮົາ ແລ້ວກໍຂໍ້ມູນພວກນີ້ນີ້ແຫຼະ ເຮົາຊິເອົາໄປຜູກ. ແລກເລີ່ມເລີຍກໍຄືຄັດລອກເຊີບເວີນີ້ ເຫັນບໍ່? ມັນເປັນໂຕເຊີບເວີນີ້ ຄັດລອກໂຕນີ້. ດຽວບໍ່ໄດ້ ປຶບ ມັນມີຂໍ້ມູນດ້ານລຸ່ມນຳ. ໂອເຄ ຈາກນັ້ນກໍຄັດລອກ ຈາກນັ້ນກໍເຂົ້າໄປແອັບ MT5. ຕົວຢ່າງຜູ້ໃດທີ່ວ່າບໍ່ທັນໄດ້ມີແອັບ MT5 ກໍດາວໂຫຼດ. ຈາກນັ້ນກໍເຂົ້າໄປຕັ້ງຄ່າ ແລ້ວກໍກົດເພີ່ມບັນຊີໃໝ່. ກໍຄົ້ນຫາ ກໍຊິເປັນຕົວນີ້ເລີຍ. ຈາກນັ້ນທຸກຄົນກໍຄລິກເລືອກຕົວນີ້ ແລ້ວກໍຕໍ່ມາຊື່ການລົງຊື່ເຂົ້າໃຊ້ ທຸກຄົນມາເອົາຢູ່ນີ້ ແອັກເຄົານີ້ນະ ມັນເປັນຕົວແອັກເຄົານີ້ເລີຍ ປຶບ ຈາກນັ້ນມາວາງໃສ່. ສ່ວນລະຫັດຜ່ານກໍຊິເປັນລະຫັດຜ່ານຕົວນີ້ເລີຍ ມັນແຈ້ງໃຫ້ເຮົາເລີຍ ຕົວພາສເວີດນີ້ ກໍຄັດລອກ ພຽງແຕ່ຄັດລອກ. ຈາກນັ້ນກໍມາວາງໃສ່ ຫຼັງຈາກວາງໃສ່ປຶບ ກໍລົງຊື່ເຂົ້າໃຊ້ ກົດລົງຊື່ເຂົ້າໃຊ້. ຕອນນີ້ກໍຖືວ່າເຮົາຜູກບັນຊີສຳເລັດ. ອັນນີ້ບັນຊີທົດລອງ ມັນກໍຊິໂຊບາລານຂອງເຮົາເທົ່ານີ້ ກໍສາມາດຄລິກເຂົ້າເບິ່ງກຣາຟໄດ້. ຕົວຢ່າງເຮົາຜູກບໍ່ສຳເລັດນີ້ນະ ເຮົາເຂົ້າກຣາຟຫຍັງຕ່າງໆ ມັນກໍບໍ່ເຫັນນະ ບາລານມັນກໍບໍ່ເຫັນ. ສະແດງວ່າຕອນນີ້ເຮົາຜູກສຳເລັດ. ແລ້ວກໍຕົວຢ່າງມັນເປັນບັນຊີເດໂມ ມັນກໍຊິໂຊຄຳວ່າເດໂມຂຶ້ນມາໃຫ້ເຮົາ ເດໂມ ປະມານນີ້ວິທີຜູກ. ແລ້ວກໍຂໍ້ມູນພວກນີ້ນີ້ນະ ເວລາເຮົາເອົາໄປຜູກນີ້ນະ ຄືບາງຄົນກໍອາດຊິສັບສົນ ກໍຄືເຮົາສາມາດເອົາຢູ່ກ່ອງຂໍ້ຄວາມເມວໄດ້ ຫຼືວ່າເອົາຢູ່ໜ້ານີ້ໄດ້ ເພາະວ່າມັນກໍແຈ້ງມາຄືກັນນະ. ຫຼັງຈາກເຮົາລັອກອິນປຶບ ເຂົ້າຟັງຊັນກະດິ່ງແຈ້ງເຕືອນນີ້ ແລ້ວກະເອົາຂໍ້ມູນນີ້ນີ້ແຫຼະໄປຜູກ ຄັດລອກພວກນີ້ໄດ້ຄືກັນ ມັນເປັນຂໍ້ມູນຕົວດຽວກັນ ຫຼືວ່າຄັດລອກຢູ່ Gmail ໄດ້. ອັນນີ້ກໍຊິເປັນໜ້າຕາກຣາຟແບບນີ້. ຕົວຢ່າງເຮົາມີບັນຊີຊີ້ ກໍຄລິກເຂົ້າໄປບ່ອນບັນຊີ ກໍຊິເຫັນວ່າ ອໍ ເຮົາມີບັນຊີຈັກໂຕ.